ມື້ນີ້ກໍຊິມາຕອບອີກຄອມເມັນນີ້ເດີ ຄອມເມັນໜຶ່ງເດີ ທີ່ວ່າໃນຄລິບນັ້ນເນາະ ຄລິບທີ່ວ່າຂ້ອຍໄປຂຸດນົກນັ້ນແຫຼະ. ຄອມເມັນນີ້ທີ່ເພິ່ນເວົ້າວ່າ ເພາະປະເທດສູບໍ່ຈະເລີນ ເພິ່ນເວົ້າ. ບອກໃຫ້ຂ້ອຍກະບໍ່ເປັນຫຍັງເນາະ ຂ້ອຍຍອມຮັບທຸກຢ່າງທີ່ຂ້ອຍເຮັດນະ ແຕ່ວ່ານີ້ມັນກ້າວກ່າຍສິດທິຂອງປະເທດ ເວົ້າລວມມັນປະເທດລາວ ມັນບໍ່ກ່ຽວເນາະ. ອັນນີ້ຄືສິ່ງທີ່ຂ້ອຍເຮັດເອງ ຂ້ອຍຍອມຮັບ ບາບກຳທີ່ຂ້ອຍເຮັດ ຂ້ອຍກໍຕ້ອງຍອມຮັບເນາະ ເພາະວ່າມັນຫຼີກລ່ຽງບໍ່ໄດ້ຢູ່ແລ້ວ. ອັນນີ້ລາວເວົ້າຮອດລວມປະເທດ ບໍ່ຄວນກ້າວກ່າຍ ຫຼືຂ້ອຍກໍບໍ່ໄດ້ກ້າວກ່າຍປະເທດເຈົ້າເນາະ ເຈົ້າບໍ່ຄວນເວົ້າຮອດປະເທດ ຄັນຢາກເວົ້າ ເວົ້າໃຫ້ແຕ່ຂ້ອຍໂດຍສະເພາະ. ຂ້ອຍບໍ່ວ່າຫຍັງເນາະ ຂ້ອຍຍອມຮັບສິ່ງທີ່ຂ້ອຍເຮັດ ແຕ່ວ່າເວົ້ານີ້ ເວົ້າໃຫ້ຄົນທັງປະເທດຂອງຂ້ອຍເນາະ ຂ້ອຍບໍ່ຢາກກ້າວກ່າຍປະເທດເຈົ້າເນາະ. ຄັນຊິເວົ້າລວມແລ້ວຫັ້ນ ປະເທດເຈົ້າກໍສູ້ສະຫະລັດອາເມລິກາບໍ່ໄດ້ດອກ ສູ້ລັດຊອກລັດເຊຍຫຍັງ ຈີນຫຍັງບໍ່ໄດ້ດອກ ຄັນຊິເວົ້າຄືເຈົ້າເນາະ. ແຕ່ເຈົ້າກັບຂ້ອຍໜ້າຕາກໍຍັງບໍ່ຄືກັນ ນິໄສກໍບໍ່ຄືກັນ ຢ່າຊິເວົ້າແບບນີ້ຈັກເທື່ອເດີ. ຂ້ອຍບໍ່ມັກແບບນີ້ ຄັນເຈົ້າບໍ່ມັກຄລິບຂ້ອຍ ຫຼືວ່າບໍ່ຢາກເບິ່ງກໍເລື່ອນຜ່ານ ຂ້ອຍກໍບໍ່ວ່າເນາະ. ສະເພາະຄົນທີ່ມັກ ສິ່ງທີ່ຂ້ອຍເຮັດ ຂ້ອຍຮູ້ດີວ່າມັນບາບຫຼືຊົ່ວ. ບາງຄັ້ງຂ້ອຍກໍຂຸດເອົາ ບາງຄັ້ງຂ້ອຍກໍບໍ່ໄດ້ຂຸດເນາະ ຂ້ອຍກໍເລືອກຄືກັນ. ຄັນຂ້ອຍຮູ້ວ່າມັນຍັງຟັກ ຫຼືວ່າຍັງໄຂ່ເນາະ ກຳລັງບອກ ຂ້ອຍກໍບໍ່ຂຸດດອກ ຂ້ອຍກໍບໍ່ຮູ້ເນາະ. ອີກຢ່າງຂ້ອຍຂຸດກໍບໍ່ໄດ້ເອົາໄປຂ້າໄປແກງໄປກິນດອກ ພຽງແຕ່ວ່າເອົາໄປໃຫ້ຄົນໄປລ້ຽງ ເຂົາຕ້ອງການເນາະ ເຂົາສັ່ງ ພວກໃນເມືອງເຂົາບໍ່ເຄີຍ ເຂົາບໍ່ມີນະ ເຂົາຢາກໄປລ້ຽງເປັນພໍ່ພັນ ຂ້ອຍກໍເລີຍຈຳເປັນຕ້ອງຂຸດ. ຂຸດກໍບໍ່ຫຼາຍດອກ ສ່ວນມາກກໍຖ່າຍຄລິບປະມານສອງສາມຮູນີ້ແຫຼະ ຖ່າຍໄປຖ່າຍມາມັນຫຼາຍຄລິບຊື່ໆນະ. ອັນນີ້ຫັ້ນກໍໃຫ້ເຂົ້າໃຈເນາະ ເບິ່ງເອົານຳກັນເດີ. ບໍ່ແມ່ນຂ້ອຍຊິເຈດຕະນາຢາກທຳລາຍສັດເນາະ ທາລຸນ ຫຼືວ່າໄປຂ້າໄປແກງ ຂ້ອຍບໍ່ໄດ້ເອົາໄປຂ້າໄປແກງດອກ ມີແຕ່ວ່າໃຫ້ເຂົາໄປລ້ຽງ ເຂົາຕ້ອງການເນາະ ຂ້ອຍກໍຕ້ອງສະໜອງໃຫ້ເຂົາ. ແຕ່ວ່າເຈົ້າມາຄອມເມັນແນວນີ້ຫັ້ນ ບໍ່ແມ່ນເດີ ບໍ່ຕ້ອງການແນວນີ້ເດີ. ຄັນເວົ້າກໍໃຫ້ເວົ້າແຕ່ຂ້ອຍ ສະເພາະຂ້ອຍ ບໍ່ໃຫ້ລວມປະເທດປະທາດ ແລ້ວຂ້ອຍບໍ່ມັກແນວນັ້ນເດີ. ຄັນບໍ່ຢາກເບິ່ງຄລິບຂ້ອຍ ຄືວ່າຕັດຖິ້ມໂລດ ຫຼືວ່າເລື່ອນໜີໄປທາງໃໝ່ ຫາເບິ່ງຄລິບທີ່ມີສາລະທີ່ວ່າເຈົ້າມັກຫັ້ນນະ. ອັນນີ້ຂຸດນົກສ່ຳຫັ້ນ ສອງສາມຮູຫັ້ນ ມັນບາບອີ່ຫຼີ ກໍຂ້ອຍຍອມຮັບເນາະ ບາບຫັ້ນບາບຊະສ່ຳນັ້ນນະ ຂ້ອຍຍອມຮັບໄດ້ໂຕນັ້ນ ເປັນຫຍັງ. ວ່າແຕ່ຂ້ອຍບໍ່ມັກແບບເວົ້າລວມປະຖອກປະເທດແນວນີ້ ຂ້ອຍບໍ່ມັກເດີ. ມີແຕ່ວ່າບໍ່ພໍໃຈຫຍັງກໍມີແຕ່ວ່າຄອມເມັນເວົ້າໃຫ້ຂ້ອຍ ດ່າໃຫ້ຂ້ອຍນີ້ຜູ້ດຽວໂລດ ບໍ່ກ່ຽວ ເພາະວ່າຄົນລາວໃນປະເທດບໍ່ກ່ຽວເນາະ ປະເທດຂ້ອຍກໍຈະເລີນເດີ ຊິສ່ຳໃດກໍຂ້ອຍພໍໃຈໃນປະເທດຂ້ອຍເນາະ. ເຈົ້າຈະເລີນກໍຈະເລີນໄປ ຂ້ອຍສ່ຳນີ້ກໍສ່ຳນີ້ເນາະ. ອີກຢ່າງຂ້ອຍກໍເປັນຄົນບ້ານນອກຄອກນາ ຢູ່ໄຮ່ຢູ່ປ່າຢູ່ສວນເນາະ ບໍ່ໄດ້ຄືເຈົ້າຢູ່ໃນເມືອງເນາະ ຄົນມີເງິນມີຄຳ ແລ້ວກໍປະເທດເຈົ້າກໍຈະເລີນ. ຂ້ອຍກໍບໍ່ຢາກກ້າວກ່າຍເວົ້າຫຼາຍກັບປະເທດເຈົ້ານະ ເຈົ້າກໍຄວນເຂົ້າໃຈເນາະ.